ເຊິ່ງວ່າມີຊາວພຸດໄດ້ຮ່ວມກັນທຳບຸນງານສົມໂພດພະ ແລະ ເຖລາພິເສກຫົດສົງ ຢູ່ວັດແຫ່ງທຳອິດຂອງເມືອງ, ຫຼັງຈາກໄດ້ເລີ່ມມີການສ້າງຕັ້ງມາຮອດປັດຈຸບັນເປັນເວລາ 3 ປີ, ເຮັດໃຫ້ປະຊາຊົນຮູ້ສຶກດີໃຈທີ່ມີວັດຢູ່ພາຍໃນເມືອງຂອງຕົນເອງ, ເນື່ອງຈາກໄລຍະຜ່ານມາແມ່ນໄດ້ເດີນທາງໄປທຳບຸນຢູ່ເມືອງໃກ້ຄຽງ. ເມື່ອເວົ້າເຖິງເມືອງສະໝວຍ ແຂວງສາລະວັນ ເປັນເມືອງໜຶ່ງທີ່ຕັ້ງຢູ່ເຂດພູດອຍ, ມີ 51 ບ້ານ, ເຈັດຈຸດສຸມ, ມີພົນລະເມືອງ 20,000 ກວ່າຄົນ, ໂດຍມີປະຊາຊົນອາໄສຮ່ວມກັນສີ່ຊົນເຜົ່າໃຫຍ່ຄື ຊົນເຜົ່າປາໂກະ, ຊົນເຜົ່າກະໂດ, ຊົນເຜົ່າກະໄນ ແລະ ຊົນເຜົ່າລາວລຸ່ມຈຳນວນໜຶ່ງ, ເຊິ່ງໃນນີ້ຊົນເຜົ່າປາໂກະ ແມ່ນກວມເອົາ 98%, ປະຊາຊົນສ່ວນຫຼາຍຍຶດຖືອາຊີບການປູກຝັງລ້ຽງສັດ ແລະ ຄ້າຂາຍຈຳນວນໜຶ່ງ. ທ່ານ ວິໄລສັກ ພົມພັກດີ ຮອງເລຂາພັກເມືອງມ້ວຍ ໄດ້ໃຫ້ສຳພາດວ່າ ເນື່ອງຈາກສ່ວນໃຫຍ່ປະຊາຊົນພາຍໃນເມືອງແມ່ນເຊື່ອຖືຜີ ແລະ ບັນພະບຸລຸດ, ຈຶ່ງເຮັດໃຫ້ໄລຍະຜ່ານມາເມືອງສະໝວຍຍັງບໍ່ມີວັດຢູ່ພາຍໃນເມືອງຈັກແຫ່ງ ແລະ ຕໍ່ມາໄດ້ມີປະຊາຊົນທີ່ເຊື່ອຖືສາສະໜາພຸດຍ້າຍເຂົ້າມາອາໄສຢູ່ເພີ່ມຂຶ້ນ, ຈຶ່ງມີຄວາມຕ້ອງການຢາກຈະສ້າງຕັ້ງວັດເພື່ອທຳບຸນໃນວັນສຳຄັນຕ່າງໆທາງພຸດທະສາສະໜາ ແລະ ຮີດຄອງປະເພນີລາວ, ຈຶ່ງໄດ້ເລີ່ມສ້າງຕັ້ງວັດແຫ່ງທຳອິດນີ້ຂຶ້ນໃນປີ 2022 ໂດຍໃສ່ຊື່ວ່າ ວັດມະນີເກດແກ້ວສາມັກຄີເຜົ່າສຳພັນໄຊຍະລາມ ແລະ ນິມົນໃຫ້ພະສົມເດັດ ບົວມະນີ ສີກາດແກ້ວ ມາເປັນເຈົ້າອະທິການວັດ ແລະ ເປັນອົງນຳພາສ້າງ, ຈົນມາຮອດປັດຈຸບັນເປັນໄລຍະເວລາ 3 ປີ ແລະ ນຳພາເຮັດບຸນໃຫຍ່ສົມໂພດພະ 2 ປີຕິດຕໍ່ກັນ, ໂດຍສະເພາະໃນປີນີ້ໄດ້ນຳພາຍາດໂຍມປະຊາຊົນຊາວເມືອງສະໝວຍ ຈັດງານບຸນສົມໂພດພະພຸດທະຮູບ ແລະ ງານເຖລາພິເສກຫົດສົງເຈົ້າອະທິການວັດ ລະຫວ່າງວັນທີ 21 ຫາ 22 ມີນາ 2025. ເຊິ່ງຈະມາເລົ່າກ່ຽວກັບປະຫວັດຄວາມເປັນມາໃນການກໍ່ສ້າງວັດເນາະ ເທດສະບານເມືອງສະໝວຍນີ້ ເຊິ່ງໄລຍະເມືອງສະໝວຍກໍເປັນເມືອງໜຶ່ງຂອງແຂວງສາລະວັນເນາະ ທີ່ເປັນເມືອງພູດອຍທີ່ທຸກຍາກ ເຊິ່ງມີຈຸດພິເສດວ່າທັງໝົດແມ່ນວ່າຢູ່ໃນເມືອງນີ້ມີບ້ານ 51 ບ້ານ ມີສີ່ຊົນເຜົ່າ ມາຊົນເຜົ່າປາໂກະ, ຊົນເຜົ່າກະໂດ, ຊົນເຜົ່າກະໄນ ແລະ ຊົນເຜົ່າລາວຈຳນວນໜຶ່ງເນາະ. ເຊິ່ງໄລຍະຜ່ານມານີ້ກະປະຊາຊົນເຄີຍນັບຖືຜີເນາະ ນັບຖືຜີເນາະ ບັນພະບຸລຸດພໍ່ແມ່ເນາະ. ແຕ່ວ່າໄລຍະຜ່ານມານີ້ກໍແມ່ນວ່າສ່ວນຫຼາຍຈຳນວນໜຶ່ງ ຄົນລາວລຸ່ມໄດ້ຍ້າຍຂຶ້ນມາເຮັດວຽກເຮັດງານ ກໍຄືທຳມາຫາກິນຄ້າຂາຍ ກະພວກເຮົາການທຳບຸນທຳສິນເນາະ ຕາມຮີດ 12 ຄອງ 14 ໄລຍະຜ່ານມານີ້ກໍແມ່ນວ່າໄປທຳບຸນຕັກບາດຢູ່ເມືອງຕາໂອຍພຸ້ນແຫຼະເນາະ. ເມືອງເຮົາບໍ່ມີວັດເນາະ ຕົກມາປີ 2022 ທາງອຳນາດການປົກຄອງເມືອງ ກໍຄືບ້ານເທດສະບານເມືອງສະໝວຍຂອງພວກເຮົາ ກໍໄດ້ສົມທົບກັບແນວໂຮມຂັ້ນແຂວງ ແລະ ກໍອົງການພຸດທະສາສະໜາສຳພັນລາວປະຈຳແຂວງເນາະ ກໍຂໍອັນເຊີນພະບົວມະນີເກດແກ້ວເນາະ ໄດ້ສີກາດແກ້ວເນາະ ຂຶ້ນມາປະຈຳຢູ່ເມືອງເນາະ. ເບື້ອງຕົ້ນກໍແມ່ນວ່າຢູ່ນຳຫ້ອງການນາຍບ້ານເນາະ ຕໍ່ມາກໍແມ່ນວ່າທາງອຳນາດການປົກຄອງເຮົາກໍໄດ້ຄົ້ນຄວ້າເລື່ອງດິນເນາະ ກໍໄດ້ດິນ ແລ້ວກໍມີການເຕົ້າໂຮມນ້ຳໃຈໃສສັດທາຈາກມວນຊົນພາຍໃນເທດສະບານ ກໍຄືພາຍໃນເມືອງຕ່າງ ພາຍໃນແຂວງເນາະ ກໍມາໄດ້ກໍ່ຕັ້ງສາລາໂຮງທຳ ແລ້ວກໍສຳນັກສົງຂຶ້ນໃນເລີ່ມແຕ່ປີ 2022 ມາຮອດປັດຈຸບັນນີ້ ກໍເຫັນວ່າປະຊາຊົນເນາະ ກໍພາຍໃນເທດສະບານຂອງພວກເຮົາກໍໄດ້ມາທຳບຸນຕັກບາດເນາະ ເພື່ອຂັດເກົາຈິດໃຈໃຫ້ຢູ່ເຢັນເປັນສຸກ. ຈາກນັ້ນມາກໍຈຳນວນໜຶ່ງ ພີ່ນ້ອງຊົນເຜົ່າຂອງພວກເຮົາກໍໄດ້ເຂົ້າມາຮ່ວມເປັນຈຳນວນຫຼວງຫຼາຍ ດຽວນີ້ເນາະ ຫຼາຍພາກສ່ວນກໍມີສ່ວນຮ່ວມໃນການສ້າງສາ ໂດຍສະເພາະແມ່ນການສ້າງສາລາໂຮງທຳຂອງພວກເຮົານີ້ກໍໄດ້ສຳເລັດ ໃກ້ຊິສຳເລັດແລ້ວ ກໍຍັງບໍ່ທັນສຳເລັດເນາະ. ອັນນີ້ກໍແມ່ນວ່າເປັນສູນລວມຈິດໃຈຂອງປະຊາຊົນຊາວເມືອງສະໝວຍຂອງພວກເຮົາ ເຮັດໃຫ້ສືບຕໍ່ເນາະ ມູນເຊື້ອທາງດ້ານວັດທະນະທຳຂອງພວກເຮົານີ້ຜັນຂະຫຍາຍ ຕໍ່ໄປກໍແມ່ນວ່າຊິຂະຫຍາຍໄປເຂດອື່ນຫັ້ນແຫຼະ ບ້ານອື່ນເນາະ ທີ່ ທີ່ມີເງື່ອນໄຂເນາະ ອັນນີ້ແມ່ນວ່າຍ້ອນທຸກພາກສ່ວນເນາະ ໃນການຮ່ວມໄມ້ຮ່ວມມື ທັງອຳນາດການປົກຄອງ ພໍ່ແມ່ປະຊາຊົນ ບັນດາເຜົ່າຂອງພວກເຮົາ ໄດ້ສະໜັບສະໜູນອຸ້ມຊູເນາະ ແລະ ດຽວນີ້ກໍມີພະອາຈານ ບົວມະນີ ເກດສີກາດແກ້ວ ເພິ່ນເປັນເຈົ້າອະທິການວັດນີ້ ແລ້ວກໍມີພະຈຳນວນໜຶ່ງເນາະ ຈະໄດ້ມາປະຈຳພັນສາຢູ່ໃນນີ້ແຫຼະເນາະ ເພື່ອເປັນບ່ອນອີງເນາະ ເປັນບ່ອນທີ່ເພິ່ງທາງໃຈເນາະ ໃຫ້ແກ່ພະນັກງານລັດຖະກອນ ກໍຄືພໍ່ແມ່ປະຊາຊົນບັນດາເຜົ່າຂອງພວກເຮົາເນາະ ໄດ້ສືບສານວັດທະນະທຳປະເພນີຂອງລາວເຮົານີ້ແຫຼະເນາະ ໃຫ້ຍືນຍົງຕະຫຼອດໄປ. ໃນວັນທີ 21 ມີນາ 2025 ແມ່ນເປັນມື້ຫ້າງຫາກະກຽມ ພ້ອມທັງເຕົ້າໂຮມບັນດາການນຳຂອງເມືອງ, ເຖົ້າແກ່ແນວໂຮມ, ເຈົ້າພາບເຈົ້າສັດທາ ແລະ ພໍ່ແມ່ປະຊາຊົນຊາວເມືອງສະໝວຍ ແຫ່ພະພຸດທະຮູບສາມອົງ ໃນຕອນບ່າຍ ຕັ້ງແຕ່ໂຮງຮຽນມັດທະຍົມສົມບູນເມືອງສະໝວຍ ຂຶ້ນໄປຫາວັດ ໂດຍການນຳພາຂອງພະອາຈານສົມເດັດ ບົວມະນີ ສີກາດແກ້ວ ເຈົ້າອະທິການວັດ ແລະ ເຂົ້າຮ່ວມເປັນປະທານພິທີຂອງຍາທ່ານໃຫຍ່ ດອງ ດາວະດິງ ປະທານອົງການພຸດທະສາສະໜາສຳພັນລາວເມືອງສາລະວັນ ພ້ອມດ້ວຍພະສົງສາມະເນນ ຝ່າຍຄາລະວາດເຂົ້າຮ່ວມໂດຍ ທ່ານ ວິໄລສັກ ພົມພັກດີ ຮອງເລຂາພັກເມືອງ, ທ່ານ ບາເລ ບຸນສະຫວ່າງ ຮອງເຈົ້າເມືອງ ພ້ອມດ້ວຍປະຊາຊົນເຂົ້າຮ່ວມແຫ່ຢ່າງມີບັນຍາກາດຟົດຟື້ນມ່ວນຊື່ນ. ຕະຫຼອດໄລຍະທ່າມກາງການແຫ່ ຜ່ານຂົວນ້ຳເຊໂປນ ແລະ ແຫ່ອ້ອມສາລາໂຮງທຳ ສິ່ງປຸກສ້າງຫຼັງທຳອິດຂອງວັດ ກ່ອນນຳເຂົ້າຖວາຍ ແລະ ຮັບຊົມການສະແດງສິລະປະຂອງນ້ອງນັກຮຽນມັດທະຍົມສົມບູນເມືອງສະໝວຍ ໃນຫຼາຍບົດເພງທີ່ສວມໃສ່ຊຸດຊົນເຜົ່າປາໂກະ ແລະ ເຜົ່າອື່ນໆ ເພື່ອສື່ໃຫ້ເຫັນເຖິງວັດທະນະທຳ ແລະ ວິຖີຊີວິດ, ລວມໄປເຖິງການນຸ່ງຖືຂອງຊາວເມືອງ ໃຫ້ແຂກທີ່ເຂົ້າຮ່ວມງານບຸນໄດ້ຮັບຊົມຢ່າງມີບັນຍາກາດມ່ວນຊື່ນ. ກໍເລີຍບໍ່ມີວັດມີວາ ແຕ່ກີ້ນີ້ກະຢາກໃຫ້ເພິ່ນສ້າງວັດສ້າງວາ ແລ້ວກະບໍ່ມີ ແລ້ວແມ່ເຖົ້າໄປວັດຕາໂອ້ຍ. ຄັນບໍ່ມີວັດຕາໂອ້ຍ ແຕ່ກີ້ແມ່ເຖົ້າກະເຄີຍໄປຢູ່ ໄປວັດແຂງພຸ້ນ ໄປເມືອງແຂງສາລະວັນພຸ້ນ ໄປກິນໄປທານຍາມເຂົ້າພັນສາບໍ ຍາມຫໍ່ເຂົ້າໄປຮັບດິນ ຫໍ່ເຂົ້າສາກ ອອກພັນສາ ເຂົ້າພັນສາ ແມ່ເຖົ້າໄປພຸ້ນ. ບັດນີ້ມາແລ້ວກະທີສອງມາກະເຮັດຢູ່ຕາໂອ້ຍ. ບັດນີ້ມີວັດມີວາຊີ້ ແມ່ເຖົ້າດີໃຈ ສ້າງສາກະຂອບອົກຂອບໃຈນຳເພິ່ນ ພາເຮັດພາຫາ ກະສ້າງສາເດັກນ້ອຍຊ່ອຍເພິ່ນ. ບໍ່ໄດ້ເດີນທາງໄປໄກແລ້ວເນາະ ບໍ່ເດີນທາງໄປ ສະດວກສະບາຍ ເພິ່ນພາເຮັດທາງຂຶ້ນວັດກະເຮັດນຳເພິ່ນ. ເພາະເຈົ້າຮູ້ຈັກ ດຽວນີ້ກະຊົນເຜົ່າເຂົາເຂົ້າວັດເຂົ້າວາຄືກັນເດ້ ສາວເດັກສາວນ້ອຍເຂົາກໍມາຫຼາຍ ຄືມື້ນີ້. ແຕ່ກີ້ບໍ່ມີເຂົາກໍບໍ່ຈັກແຫຼະ ເປັນວ່າຄົນຫູໜວກພາສາບໍ່ຈັກ ໃຫ້ມີວັດມີວາແລ້ວກໍມາສ້າງສາພັດທະນາ. ແຕ່ວ່າອອກຕົນປະຊາຊົນເຂົາດີໃຈເນາະ ອາຈານນີ້ແຫຼະ ອາຈານເພິ່ນພາເຮັດພາສ້າງ ນີ້ຈັ່ງວ່າ 3 ປີນີ້ເກີດສາລາໂຮງທຳນີ້ ຖືວ່າດີໃຈແຮງ ດີໃຈຫຼາຍ ເພິ່ນພາເຮັດພາຫາ. ຕໍ່ມາໃນໄລຍະຕອນຄ່ຳຂອງວັນດຽວກັນ ກໍໄດ້ມີພິທີສົມໂພດພະພຸດທະຮູບສາມອົງທີ່ໄດ້ແຫ່ມາຖວາຍປະດິດສະຖານໄວ້ຢູ່ວັດ ໂດຍມີຄະນະປະທານຝ່າຍຄາລະວາດຮ່ວມນຳພາດຳເນີນພິທີສົມໂພດຕະຫຼອດທັງຄືນ, ເຊິ່ງສັງເກດເຫັນວ່າໃນພິທີສົມໂພດພະ ໄດ້ມີນັກຮຽນເຍົາວະຊົນໄວໜຸ່ມໃຫ້ຄວາມສົນໃຈເຂົ້າຮ່ວມເປັນຈຳນວນຫຼາຍ. ໂດຍໃນພິທີນອກຈາກຈະສົມໂພດພະພຸດທະຮູບທັງສາມອົງແລ້ວ, ທາງຄະນະສົງເມືອງສາລະວັນຍັງໄດ້ຖວາຍພະພຸດທະຮູບອີກຈຳນວນໜຶ່ງໃຫ້ແກ່ວັດ ເພື່ອເປັນບ່ອນກາບໄຫວ້ບູຊາແກ່ຊາວເມືອງ ແລະ ຊາວພຸດທີ່ເດີນທາງໄປມາ. ຫຼັງຈາກສົມໂພດພະຕະຫຼອດທັງຄືນແລ້ວ, ມາໃນຕອນເຊົ້າຂອງວັນທີ 22 ມີນາ ກໍໄດ້ມີພິທີຕັກບາດຖວາຍສັງຄະທານແດ່ພະສົງສາມະເນນ ແລະ ຕໍ່ດ້ວຍພິທີເຖລະພິເສກ ຫົດສົງພະອາຈານສົມເດັດ ບົວມະນີ ສີກາດແກ້ວ ເຈົ້າອະທິການວັດ, ອົງນຳພາບຸກເບີກສ້າງວັດແຫ່ງນີ້ ທີ່ເປັນວັດແຫ່ງທຳອິດຂອງເມືອງ ແລະ ຈະເປັນອົງປະຈຳຢູ່ວັດນີ້ຮ່ວມກັບຈວຍອີກໜຶ່ງອົງ ເພື່ອນຳພາປະຊາຊົນເຮັດບຸນສິນກິນທານ, ເຜີຍແຜ່ທຳມະເທດສະໜາ ແລະ ນຳພາສ້າງວັດແຫ່ງນີ້ໃຫ້ສຳເລັດ, ກາຍເປັນສູນລວມທາງດ້ານຈິດໃຈຂອງຊາວເມືອງ, ກໍຄືຊາວພຸດທັງຫຼາຍ. ກະອາຈານເອງກະມີຊື່ວ່າພະສົມເດັດ ບົວມະນີ ສີກາດແກ້ວ ເຊິ່ງເປັນເຈົ້າອະທິການວັດເມືອງສະໝວຍຂອງເຮົາ. ກະຖືວ່າມາປີນີ້ກະຖືວ່າເປັນປີທີສອງຂອງການຈັດງານບຸນສົມໂພດພະພຸດທະຮູບ. ພິເສດປີນີ້ມີເຖລາພິເສກຫົດສົງ ພະອາຈານເອງກະຂໍສະແດງຄວາມຂອບອົກຂອບໃຈມາຍັງສັດທາອອກຕົນຍາດໂຍມທຸກພາກສ່ວນ, ໂດຍສະເພາະລະແມ່ນການນຳພັກລັດ ຂັ້ນເມືອງ ຂັ້ນບ້ານ ພ້ອມດ້ວຍເຖົ້າແກ່ສາລະວັດແນວໂຮມ ພ້ອມດ້ວຍພໍ່ແມ່ປະຊາຊົນຊາວເມືອງສະໝວຍ ທີ່ໃຫ້ຄວາມສຳຄັນ ໄດ້ຈັດເຖລາພິເສກຫົດສົງໃຫ້ພະອາຈານໃນຄັ້ງນີ້. ໂອ້ ໃນປັດຈຸບັນນີ້ກະຖືວ່າເຮົາກະກຳລັງກໍ່ສ້າງສາລາໂຮງທຳ, ກະຖືວ່າການກໍ່ສ້າງຂອງເຮົາກະຖືວ່າເລີ່ມຕົ້ນມາຕັ້ງແຕ່ປີ 2022 ຈົນມາຮອດປັດຈຸບັນນີ້ກະ 2025 ກະຖືວ່າສຳເລັດໄປຫຼາຍເຕີບ, ກະວ່າໄວສົມຄວນ, ແຕ່ວ່າເຮົາກະຍັງສືບຕໍ່ສ້າງໄປເລື້ອຍໆ ຈົນກວ່າຈະສຳເລັດ. ແລ້ວກະນອກຈາກສາລາໂຮງທຳ ກະຍັງມີການສ້າງກຸຕິສົງຫຼັງໃໝ່ ກະຍັງບໍ່ທັນໄດ້ສຳເລັດ. ຕອນນີ້ກະກຳລັງຖອກເສົາຕໍມໍ ແລ້ວກະເທຄານ ເອົາດິນເຂົ້າເອົາຫຍັງຮຽບຮ້ອຍແລ້ວ, ແຕ່ວ່າຕໍ່ໄປເຮົາຈະສືບຕໍ່ຖອກເສົາເທຄານເທິງ. ກະອາຈານກະຂໍສະແດງຄວາມຂອບອົກຂອບໃຈມາຍັງສັດທາອອກຕົນຍາດໂຍມ ບໍ່ວ່າຊິຢູ່ພາຍໃນປະເທດ ຫຼືວ່າຕ່າງປະເທດ ທີ່ວ່າໄດ້ຮ່ວມຖວາຍວັດຖຸປັດໄຈເຂົ້າໃນການສ້າງສາວັດວາຂອງເມືອງສະໝວຍເຮົາ. ອາຈານກໍຂໍສະແດງຄວາມຂອບອົກຂອບໃຈນຳຫຼາຍໆ. ປັດຈຸບັນວັດແຫ່ງນີ້ແມ່ນພວມກໍ່ສ້າງຫຼາຍຢ່າງເພື່ອອຳນວຍຄວາມສະດວກແກ່ຜູ້ທີ່ມາຮ່ວມທຳບຸນ ແລະ ຍັງບໍ່ທັນສ້າງສຳເລັດສົມບູນຈັກຢ່າງເທື່ອ, ໂດຍສະເພາະສາລາໂຮງທຳ, ກຸຕິ ແລະ ເສັ້ນທາງຂຶ້ນຫາວັດ, ລວມໄປເຖິງສິ່ງອື່ນໆທີ່ຈະໄດ້ມີການກໍ່ສ້າງໃນຕໍ່ໜ້າ ເພື່ອໃຫ້ວັດແຫ່ງນີ້ມີຄວາມອຸດົມສົມບູນ, ສົມເປັນວັດແຫ່ງທຳອິດ ແລະ ວັດແຫ່ງດຽວຂອງເມືອງ. ຖ້າຫາກທ່ານໃດຢາກຈະໄປຮ່ວມທຳບຸນສ້າງສາວັດຊົມວິຖີຊີວິດຂອງປະຊາຊົນຊາວເມືອງສະໝວຍ ແມ່ນສາມາດເດີນທາງໄປໄດ້, ເຊິ່ງຊາວເມືອງຍິນດີຕ້ອນຮັບ ຫຼື ສາມາດຕິດຕໍ່ຫາເບີເຈົ້າອະທິການວັດໄດ້ທີ່ 020 9998 5386.